ດອນຫົວເດີພີ່ນ້ອງເນາະ. ເບິ່ງຕາມສາຍຕານີ້ຄືຊິເປັນງົວດອນຫົວ. ເສຍ ເຮີ້ຍ ບາດໜຶ່ງ ບາດໜຶ່ງ ຫົວຊະນະ. ສະບາຍດີທຸກຄົນ ສະບາຍດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ເດີທຸກຄົນ. ມື້ນີ້ຊິເອົາເຮືອໄປແຂ່ງຢູ່ດອນຫວດ ບ້ານໂຕນັ້ນລະ ກຳລັງກະກຽມເອົາເຮືອໄປແຂ່ງ. ມຶງຢູ່ທ້າຍ ມຶງຖືກແຕ່ທ້າຍມັນຊິຈົມ. ຢ່າໄປປ່ຽນກາງ. ບໍ່ ຢູ່ທ້າຍ ຄົນໃຫຍ່ໆໄດ້ຢູ່ທ້າຍເດ້. ໃສ່ແມ່ໄພ. ໄປທຸກຄົນ ມານີ້ ຕອນນີ້ກຳລັງໄປ. ຮອດແລ້ວທຸກຄົນ ໝ່ອງທີ່ເຮົາເອົາເຮືອມາຊ່ວງກໍຄືບ້ານນີ້ລະ. ອັນນີ້ຫຼັກໄຊ ເຫັນບໍ່ ຫຼັກໄຊຢູ່ນີ້ ແຕ່ວ່າ ແລ້ວ ຮອດແລ້ວ. ເຈັດຄົນເດີ ເຈັດຄົນເດີ. ມາເບິ່ງເຮືອຊ່ວງທຸກຄົນ. ເອົາເຈັດຄົນເພິ່ນວ່າ ເອົາ ໝູ່ເຈົ້າຊິໄປພາຍກ່ອນກໍສຸດແລ້ວແຕ່ ເອົາເບິ່ງ ເອົາເບິ່ງ ຫັນລົງມາເບິ່ງ ໃຫ້ສັບເພິ່ນເບິ່ງ ເບິ່ງຈັກໜ່ອຍ ຫຼືໃຫ້ບັດວົງເບິ່ງ ເອົາ. ເປັນການແບບແຂ່ງເປັນພໍພິທີ ບໍ່ໄດ້ເຮັດໃຫຍ່ດອກ. ເປັນການເຮັດບຸນຊ່ວງເຮືອແບບພໍເປັນພິທີຂອງບ້ານເພິ່ນ ແຂ່ງທຸກປີ ເຄີຍມາແຂ່ງຢູ່. ອ້າວ ຍາວຂຶ້ນໄປເບິ່ງຈັກໜ່ອຍ ຄັນລົງມາບັດ ລົງມາຖ້ຽວນີ້ແມ່ນເດີ ລົງມາຖ້ຽວນີ້ເຈີກັບເຮືອສຳພານເດີ ມື້ນີ້ເດີ ດອນຫວດກັບສຳພານ ລອບທຳອິດ ຖ້າວ່າດອນຫວດເສຍເນາະ ກໍແມ່ນທີມງານບັດບູງເຮົານີ້ເຈີກັບສຳພານເນາະ. ຕອນນີ້ແມ່ນເຂົາເອົາເຮືອຂຶ້ນໄປ ອັນຊ່ວງແລ້ວທຸກຄົນ ມີບ້ານສາມຂ້າງກັບເຈົ້າພາບດອນຫວດກຳລັງຂຶ້ນໄປ ດຽວເຂົາປ່ອຍລົງມາ ຖ້າຕິດຕາມເບິ່ງທຸກຄົນ ຢູ່ເທິງນີ້ລະ ຈັກໜ່ອຍ ຈັກໜ່ອຍ ຈັກໜ່ອຍ. ອັນນີ້ກໍຄືເສັ້ນໄຊ ເຫັນບໍ່ ເສັ້ນໄຊ ຫຼັກໄຊທຸກຄົນ. ມາລຸ້ນກັນວ່າລະຫວ່າງສອງບ້ານໃຜຊິຊະນະ. ຈັກໜ່ອຍ ຈັກໜ່ອຍ ຖ້າຕິດຕາມເບິ່ງທຸກຄົນ. ມາແລ້ວ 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 ມາລຸ້ນກັນ. ຕາມມາກໍຊິເປັນເຮືອສຳພານ ເຮືອສຳພານຢູ່ຝັ່ງ ເຮືອດອນຫວດຢູ່ຝັ່ງ ແລ້ວກະເຮືອສຳພານຢູ່ວັງເດີພີ່ນ້ອງ. ເອົາກັນລົງມາ ມາແລ້ວ ມາແລ້ວ ມາແລ້ວ. ເອົາ ເອົາເຈົ້າຂອງເຮືອສຳພານ ເອົາເຈົ້າເຂົ້າເດີ ເຮືອດອນຫວດຕາມມາຢູ່ເນາະ ແຕ່ວ່າກໍຍັງຕາມຢູ່ນຳເດີ. ເອົາເຈົ້າເຂົ້າ ເຈົ້າເຂົ້າ ມາແລ້ວ ມາແລ້ວ ເອົາ ມາແລ້ວ ມາແລ້ວ. ເບິ່ງວ່າໃຜຊິເປັນໃຜ ເອົາ ໂອ້ຍ ມາແລ້ວ ໂອ້ຍ ຕາມສາຍຕານີ້ກໍຄືຊິເປັນເຮືອດອນຫວດເນາະພີ່ນ້ອງ ເບິ່ງຕາມສາຍຕານີ້ຄືຊິເປັນເຮືອດອນຫວດ. ເສຍ ເຮີ້ຍ ບາດໜຶ່ງ ບາດໜຶ່ງ ຫົວຊະນະ. ເຮືອນີ້ທີໜຶ່ງ ເຮືອລຳນີ້ມີແຕ່ເດັກນ້ອຍ ແຕ່ເປັນເຮືອ ແຕ່ມັນເປັນເຮືອສວງໂດຍສະເພາະໂຕນີ້. 76 ຢູ່ເນາະ. ວ່າໄດ້ 44 ແມ່ນອີສັງເບິດໄວ້ ຢຸດວ່າແຕ່ພຸ້ນ. ອໍ ເຮືອນີ້ສູສີ ແຕ່ຄົນພາຍນະມັນເມື່ອຍ. ອັນນີ້ມັນກະ 76 ດື່ມແຮງໜຶ່ງ ດື່ມແຮງໜຶ່ງ 77 ຈະໄດ້ ຈະໄດ້ສີພາຍເດ້. ສອງ ສີ່ ຫົກ ເອົາ ເສຍຈັກໜ້ອຍ. ບໍ່ແມ່ນ ອອກໂຕເຂົ້າຖ່າຍສ່ຳກັນ ຄືບໍ່ໄດ້ຫົວສ່ຳກັນ. ມັນກະຕາຍ ມັນກະຕາຍຕິ ມັນກາຍມາເທິງຢູ່ແລ້ວ. ມັນຕາຍເດ້ ຕາຍເຮືອໜ້ອຍຕິເນາະ. ຊັ້ນກະສູສີມາເລີຍອັນນີ້ ມີໂອກາດໄດ້ກິນເຂົ້າສານ. ແນວເຮືອ ເຮືອສັ້ນກັບເຮືອຍາວເນາະ ເຮືອສັ້ນກັບເຮືອຍາວ ຄືເຂົາຖ່າຍສ່ຳກັນຊິຫວາ. ໂອ້ຍ ບໍ່ແມ່ນ ເອົາຖ່າຍ ເອົາຫົວແຫຼະ ສ່ຳກັນມາ ຫົວແຫຼະ ເວົ້າຊ້າຫຼາຍ ຮະ ເກັບບໍ່ໄດ້. ບໍ່ແມ່ນເກັບບໍ່ໄດ້ ເຮືອມັນບໍ່ລີນ ເຮືອມັນສັ້ນ ເຮົາຢຸດໄປ ມັນກະຢຸດໄປ ມັນກະໄປສ່ຳນັ້ນແລ້ວ ເຮືອມັນກະໄປສ່ຳນີ້ແລ້ວ. ເອົາໃໝ່ ເອົາໃໝ່ ຮອບສອງ. ວ່າເຮືອມັນກະເບົາ. ເສຍທຸກຄົນ ເສຍ ຮອບທຳອິດເສຍແລ້ວ. ດຽວມາເຈີກັນຮອບສອງ ຊ່ວງສອງຮອບ. ເຮືອຍັບລົງໄປຖ່າຍອີກກະໄດ້ ໄປຢູ່ ໄປຢູ່ ເຮືອໄປຢູ່. ນີ້ບໍ່ໄດ້ ບໍ່ມັນຊິປັບປ່ຽນເອງ. ດຽວເຈີກັນຮອບສອງທຸກຄົນ. ອັນນີ້ເຂົາໃຫ້ຖ່າຍສ່ຳກັນ ເຂົາໃຫ້ຖ່າຍສ່ຳກັນບໍ່ເມື່ອກີ້ຮະ? ສົມພໍແລ້ວຊັ້ນນະ ຄືຫົວສ່ຳກັນ. ເຂົາຮູ້ວ່າພວກເຈົ້າ ເຂົາຮູ້ວ່າພວກເຮົາຊິຊະນະເດ້ ເຂົາກະເລີຍເຮັດຈັ່ງຊັ້ນ. ນີ້ຄືຈັ່ງຊີ້ນີ້ ເຂົາໃຫ້ຫົວສ່ຳກັນ. ຕອນບ້ານພວກຂ້ອຍຊ່ວງຍົກແລ້ວໄປເມື່ອກີ້ນີ້ແມ່ນໃຫ້ຖ່າຍສ່ຳກັນ ມາຕອນນີ້ເຂົາໃຫ້ຫົວສ່ຳກັນ. ທີ່ຈິງເຮືອພວກຂ້ອຍບ້ານຂ້ອຍມັນກະ ເອົາງ່າຍ ມັນກະບໍ່ໄດ້ຂີ້ລິນນະ ມັນກະດີຢູ່ ມັນກະໄວຄືກັນ ຕ່າງແຕ່ວ່າແບບການຈັດການອັນນີ້. ໄປທຸກຄົນ ໃກ້ຊິດຂອບສະໜາມ ໄປເດ້ ມັນກະຊັດຢູ່ ອັນນີ້. ໂອ້ຍ ຕາຍ ເປັນຫຍັງ? ທຸກຄົນ ໃກ້ຊິດເລີຍ ເປັນຈັ່ງໃດ? ເປັນຫຍັງ? ຍອມແລ້ວ ບໍ່ໄດ້ຍອມແລ້ວ. ຊະນະແລ້ວ. ລຸບ ຕຸ້ຍ ບໍ່ໄດ້ນັ່ງຂັນບັກທຸກແມ່ນບໍ່? ພວກແບບວ່າດຽວມັນນຳ. ສະຫຼຸບ ຖ້ຽວສອງ ຮອບສອງ ເຮືອລົ້ມກ່ອນທຸກຄົນ. ເຮືອລົ້ມແຕ່ຕອນເປີດໂຕ ລົ້ມແຕ່ຕອນນັບສອງ ນັບສາມ ນັບສີ່ພຸ້ນນະ ລົ້ມເລີຍ ເລີຍເສຍໃຫ້ເຂົາ. ໂອ້ ຈົບຄລິບທຸກຄົນ ຄືວ່າຜົນອອກມາກະຄື ບ້ານບຸງ ບ້ານໂພນໄດ້ທີໜຶ່ງ ສາມຂ້າງທີສອງ ດອນຫວດທີສາມ. ໂອ້ ຈົບໄປດ້ວຍດີກັບງານມື້ນີ້. ມ່ວນບໍ່? ມ່ວນໆ. ເຄີຍມາຈັກເທື່ອ? ຫາກໍເຄີຍມາບໍ່? ໂອ້ ສຳລັບຄລິບນີ້ກະຊິເອົາໄວ້ສ່ຳນີ້ເດີທຸກຄົນເດີ ເຈີກັນໃໝ່ຄລິບຕໍ່ໄປ. ສະບາຍດີ ສະບາຍດີນະ ເຈີກັນທຸກຄົນ.